ແລ້ວມັນຄືເປັນສີນີ້ ມະນາວ ຕົວນີ້ຕົວເກົ່າ. ອ້າວ ຕຳເຂົ້າປຸ້ນພີ່ນ້ອງ. ຕົວນີ້ຕົວໃໝ່ ເສຍດາຍມັນແຕ່ມື້ນັ້ນ ຕາມັນພີ່ນ້ອງ. ສີສັນ ຢູ່ນີ້ກໍເຕັມໝໍ້ ແຊ່ນ້ຳໄວ້ ເອົາຜູ້ດຽວ ເອົາຜູ້ດຽວ. ປາແດກປຸງເຮົາກໍເບິດ ຄືບໍ່ເວົ້າ. ແລ້ວກໍໃສ່ປາແດກຕອນເອົາ. ຈະປາແດກຕົ້ມມາໄດ້ມາ. ບໍ່ປາແດກ. ສະບາຍດີພີ່ນ້ອງ ປາດໂທ້ ຫົວມາຄືລ້ານແທ້ເນາະ. ລ້ານຫາງລ້ານນີ້. ເຮົາຊິຕຳຊຸມອີກໄດ໋ພີ່ນ້ອງເອີຍ ຕຳຊຸມ. ຫົວໝໍຈະໄດ້ກິນນ້ຳກິນໃນ. ຕ້ອງກິນດອກ ຕຳຊຸມເຮົາມື້ນີ້ ຂອງເຮົາມີ ເປັນຕາແຊບ ຕາແຊບ ມີໝາກກະໂພດນຳ. ຕຳມົ້ວ ຫາໝໍ້ກ່ອນ. ນ້ຳຕານກໍປົນກັບນ້ຳເກືອ ພໍ່ໃຫຍ່ຊີບໍ່ເຫັນ ລາວກໍຖອກເກືອລົງ. ອາຍຸບໍ່ຫຼາຍແລ້ວວະ. ຫຼາຍເຕີບຢູ່ ໃຫ້ເກັບອອກ. ເທນ້ຳຕານ ເທເກືອນະ ແລ້ວກໍຊິຈົກເທເກືອອອກ. ເກັບເກືອອອກ ມັນຢູ່ຄົນລະຊັ້ນ. ບັກພິກກໍກຳໜຶ່ງນະ. ບໍ່ເຜັດປານໃດ. ແຕ່ແລ້ວງານມັນນີ້ມີແຕ່ຕຳກັບຕຳ ກິນແຕ່ເສັ້ນ ກິນແຕ່ເສັ້ນ. ທີ່ວ່າໄປເຮືອນອັນລຸງມັນບອຍກໍຕຳອີກແລ້ວ. ຕຳ ກິນແຕ່ຕຳເນາະ ກິນແຕ່ເສັ້ນ. ຊິໄປມື້ໃດ? ທີ 28 ເບາະ ໃຫ້ມັນໄດ້ ວຽງມາ 28 ເຮັດຕອນໃດລະເຮັດ? 28 ນະເຮັດກາງຄືນ ເຮົາເຮັດ ເອົາ ບັດເຮົາເຮັດຫຍັງບໍ່ຊະ ບັດກາງຄືນເຮົາເຮັດຫຍັງຊະບັດນີ້? ກາງຄືນ 28 ເຮົາຊິເຮັດຫຍັງຊະ? ເອົາ ບັດຕື່ນມາ 29 ເຮົາເຮັດຫຍັງຊະບັດ? 29 ກໍເສີ ເຮົາແຂກເຮົາຄົນເລີຍ. ອາບຍາມມື້ເຊົ້າ. ຢາກເກີດຄົນນັ້ນ ອັນເກີດຄົນນັ້ນຄົນນີ້ກໍມີ 28 ຍາມມາແລງ. ໄປ 28 ຍາມມາແລງບໍ? ໄປນອນພຸ້ນ ລາວນອນສອງຄືນ. ສອງຄືນ ເຫັນບໍ່ ເຮົາໄປຊ່ອຍອັນ ຄັນບໍ່ຢາກນອນສອງຄືນກໍມາວັນທີ 29 ລາວ ເຮົານະຊິບໍ່ໄດ້ໄປນອນ ເຮົາ ເຮົາມາຈາກຕັກບາດລະວະ. ເຮົານະຊິຕື່ນມາເຮົາກໍໄດ້ຕັກບາດ. ເຮົານະຊິຂີ່ລົດຈັກໄປ. ເຮົາໄດ້ ເພາະວັນທີ 28 ຍາມມາແລງເຈົ້າ ບີດຂ້ອຍເດ້. ຮະ ຕັກບາດຢູ່ແລ້ວ ໄປກິນໄດ້ລະ. ເຂົ້າໂພດກໍໝົດແລ້ວເດີ. ຊື້ມື້ຄືນແລ້ວກໍຊື້ ເອົາມາຕົ້ມຫວານເດີ ເຂົ້າໂພດກໍດີ. ໃຫ້ລາວຍັງໄດ້ກິນເບິດບາດ. ໂອ້ຍ ຄັນແມ່ນບໍ່ຕົ້ມຫວານນັ້ນ ຊ້ຳຊິແກ່ ຍາດາວ. ເຂົ້າມາໃນບ້ານ ພວກເຮົາກໍຂາຍເທື່ອດຽວ. ມື້ນັ້ນກໍແກ່ ມາຊຸມອີກໄດ້ພີ່ນ້ອງ. ນີ້ກໍໄດ້ ຂາຍເທື່ອດຽວໜຶ່ງ. ຊຸມຕຳອີກແລ້ວ. ຕຳເຂົ້າປຸ້ນມື້ນີ້ເປັນໝໍ ເຮັດຫຍັງກໍບໍ່ໄດ້ແຊບ ຜູ້ໃດອັນ ເຮັດຫຍັງກິນກໍບໍ່ແຊບເທົ່າບ້ານໂຄກເດີ. ເມຍຄົນລາວໄປໄດ້. ເມຍຄົນລາວ ຄົນລາວ ກິນຫຼາຍ ກິນຫຼາຍ ກິນຫຼາຍ. ໃຜຢາກກິນແນວແຊບມາເຮືອນນີ້ພີ່ນ້ອງ. ດາວຢູ່ສວນ ດາວຍັງຫອບມາ. ມັນແຊບ ມັນຫຼາຍຄົນ. ມັນຫຍັງກໍບໍ່ແຊບ ເມື່ອວານນີ້ເດ້ ນອນບໍ່ ຢູ່ພາກກວຍກໍຍັງ ເມື່ອວານນີ້ຍ່າງໜັງຍ່າງໄມ້ພ້ອມ ມັນບໍ່ດັງໄຟຍ່າງ. ວານນີ້ຄືບໍ່ໄດ້ມາ. ເອີ ອົດເອົາລູກ ອົດເອົາ ກິນ ກິນອີກ ຍາຍນະ ກິນລົງໄປ. ມີຢູ່ໄດ້ນະ ຄາທ້ອງລູກມັນຊິດຳ ເຢັນ. ໃສ່ການຍັງກິນເປັນເຄິ່ງຈອກ ຄົນນາງເອງ ຕິດປານໃດ. ໂອລິໂອນຳແມ່ ຢາໂອລິໂອນຳແມ່. ເຈັບທ້ອງ ບໍ່ລູກ ອັນນີ້ກິນແຕ່ເຄິ່ງມັນ. ອີຫຼ້າເຈັບທ້ອງບໍ່? ກິນນົມລົງໄປແລ້ວມັນກໍວ່າມັນເຈັບ ເຈັບທ້ອງ. ຢ່າເດີ ອອກອັນນີ້ນົມເດີ ອອກນົມມັນເປັນນ້ຳນົມ. ມັນບິດບໍ່ລູກ? ກິນນົມລົງແລ້ວມັນເຈັບ ກາຍຍາມກິນນົມແຫຼະ. ອອກນົມ. ເອີ ຖ່າຍຄລິບກ່ອນ. ເບິ່ງໂທລະສັບ. ຊິມາ ເອີ ສັງຄິວບໍ່ໄດ້ມາບໍ່? ຢູ່ບ້ານນາຄຳ ໄປວຽງບ້ານນາຄຳ ພີ່ນ້ອງ ໄປຫາຜົວ ໄປຫາຜູ້ບ່າວ. ອົດເອົາລູກ ອົດເອົາ ອົດເອົາ. ຄົນທັນວ່າຜົວນາງ ນາຄຳ ນາຄຳ. ເອີ ມື້ນີ້ພີ່ນ້ອງ ຂອງປາ ສະເພາະເຄື່ອງປຸງ ເຕັມຄົກ ແປ້ງນົວບໍ່ພໍ ໄປແມ່ໄປຫາແປ້ງນົວ ແປ້ງນົວບໍ່ພໍ ເບິ່ງຫາ ກິນເຍອະ. ຄົນລົງຄ່ະ ຄົນລົງຄ່ະ. ເບິ່ງແຕ່ເຂົ້າປຸ້ນກັບອັນນີ້ນີ້. ບໍ່ໄດ້ແປ້ງນົວ ບໍ່ໄດ້ຫຍັງ. ໝົດແລ້ວແປ້ງນົວນະ. ເຟືອງເປັນເຟືອງ ໂລໜຶ່ງຄາວດຽວ ເດັດ ໂອ້ ຢູ່ໄກຂະໜາດເຮົານະ ມາເລ່ນຕອນຕຳ ຈັກເຮັດຫຍັງ ຝີມືນັກຮ້ອງນະຄະ ບໍ່ໄດ້ໄປໃສ ກໍໄດ້ມາເຮັດກິນໃຫ້ກິນ ພີ່ນ້ອງເອີຍ ລູກ ວ່າຊິອອກໄຮ່ອອກນາກໍຍັງບໍ່ໄດ້ອອກຢູ່ ຕະກີ້ວ່າຊິອອກນາ ຕອນແລງຍັງອອກ ຕອນແລງຊິໄປກົ່ນມັນ ເຈ້ຊິມາຢູ່ບໍ່ ໂທຫາເພິ່ນ ເຈັບ ບາງຄົນ ມັນເຈັບກໍພາໄປກິນຢານີ້ ໄປ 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 ເອົາຢາດຳມາເດ້ ເດ້ ກິນຢູ່ໃນມືດຽວນີ້ ປາແດກເຮົາເບິດບໍ່ລູກ ຢ່າບອກເດີ ຊິໄດ້ຊື້ປາແດກປຸງ ປາແດກຕອນ ໄປນອນຢູ່ປະ ປະ ກິນໃຫ້ມັນເບິດຕິນີ້ນະ ກິນອຶກໆໆໆໂລດນະນະ ບັດນີ້ ປາແດກປຸງ ອີກ ປາແດກຕອນນະເດ້ຈ້ະ ເຮັດແລ້ວປົ່ນຕຳໃສ່ມື້ນະຄືແຊບ ຈັກຄືວ່າຕຳແບບນີ້ ຕາໜ່າຍແທ້ ກິນຫຼື ຊົ່ວເຂົ້າປຸ້ນ ຈະກິນຫຼືເຂົາຈະຮຽກວ່າສະແຕັກ ມາຫົວບ້ານນາງວ່າ ໄດ້ກິນຜູ້ດຽວຫັ້ນເນາະ ປານນີ້ບໍ່ເຄີຍກິນຜູ້ດຽວ ລື່ນແຕ່ຊິດີກິນຜູ້ດຽວນະ ແຊບຢູ່ດອກ ອັນຖ້ວຍດຽວນະ ໄປກໍຍັງບໍ່ເຄີຍໄປຜູ້ດຽວ ອັນນີ້ມັນຊິແຊບບໍ່ ໄຂ່ດາວ ສີສັນ ແຕ່ລະເທື່ອເຮົາຕຳນັ້ນ ມັນແຊບຢູ່ ມັນໜ້ອຍໆ ແບບເຮົາກິນຜູ້ດຽວສອງຄົນນະເດ້ ສີສັນ ຍຸບໜຶ່ງນະ ແຊບແບບ ແຊບບໍ່ແຊບກໍໃຫ້ກິນເດ້ພີ່ນ້ອງເອີຍ ແຊບໃຫ້ກິນ ຕຳ ຄັນໄດ້ຕຳເດ້ ເອົານ້ຳປາແລ້ວມາເກືອກເອົາ ອອກຕົງນີ້ ເຮົາວ່າຈາງແນ່ໆ ຍາດາວເນາະ ຕຳນີ້ ຄົກນີ້ກິນທັງໝູ່ບ້ານນະຄະພີ່ນ້ອງ ນີ້ ປາຮ້າຕອນໃຫຍ່ມາກ ກິນທັງໝູ່ບ້ານເລີຍ ເສຍດາຍນາງກິວບໍ່ມາເນາະ ຈາກແນ່ໆ ຈາກອີ່ຫຼີບໍ່ພໍຈັກຈານ ມັນແຊບເລີຍ ແຊບຢູ່ ຈາງເບິ່ງເດີ ຈາງ ເອົາຫຍັງວະ ປາແດກປຸງບໍ່ ປາແດກ ດຽວປາແດກປຸງປະ ໄປໃສ ຄັນຢ່າເປີດປະ ມີແຕ່ນ້ຳປາເດ ນ້ຳປາບໍ່ ປາແດກຕົ້ມ ປາແດກ ປາແດກປຸງມັນເບິດ ປາແດກອັນນັ້ນ ເຮົານຳຕັກໃສ່ຈັກບ່ວງໜຶ່ງ ເພາະສະນັ້ນແຫຼະ ຊິເອົາໝາກນາວລົງ ຊີມນ້ຳມັນກ່ອນ ພີ່ນ້ອງປ້ອງປາຍ ໂຫດມາກເລີຍຄ່ະ ອື້ຫື ຊິຈາມໄດ້ບັດນີ້ ນ້ຳຕານລົງ ແຕ່ມັນກໍບໍ່ມັກເຄັມປານໃດດອກ ນ້ຳຕານລົງເລີຍເນາະ ໃສ່ແລ້ວນົວນະ ພໍດີບັກນາວລົງ ນ້ຳຕານລົງອີກ ຈັກຊິໃຫ້ມັນແຊບກັບນົວກັບຫຍັງ ໂອ້ ຖາດໃຫຍ່ ຖາດໃຫຍ່ ໂພດໂພ ໝາກໂພ ໝາກໂມ ຕາໜ່າຍແຮງ ຍັງຊິຖາມວ່າມັນແຊບຢູ່ບໍ່ ສົດນ້ຳໃສ່ ຫາບ່ວງຍາດາວ ລຸ້ນນີ້ຕ້ອງໃຊ້ບ່ວງ ເຮືອນນີ້ເປັນຕາຢ້ານ ເປັນຕາຈົນເຕັມພີ່ນ້ອງ ແລ້ວດອງ ຂ້ອຍມາດອງອັນນີ້ ກິນເປັນຕາຢ້ານແຮງ ຄືກິນຫຼາຍ ກິນໝົດບໍ່? ຖາມແມ່ ຖ້າເບິ່ງລູກ ພາກັນ ເຂົ້ານີ້ບໍ່ກິນລຸ້ນນີ້ນະພີ່ນ້ອງເອີຍ ກິນຕຳທີ່ຈະອອກ ບໍ່ໃຫ້ກິນເດ້ເຂົ້ານະ ເຂົ້າບໍ່ໃຫ້ກິນ ໂຫດເກີນ ມີແຕ່ກິນແຕ່ມັນໂລດ ໂຫດເກີນ ເຮົາວ່າແບບນີ້ນະ ໄປຮ້ອງໝົດບ້ານນະມາກິນ ຖືກຕ້ອງ ເດ້ ກິນເບິດໝູ່ບ້ານ ລາວໄຂ່ ລາວນະ ລາວແຮງ ໄຂ່ ລາວກິນບໍ່ໄດ້ ແຊບກວ່າບ້ານ ຕົ້ມໄຂ່ນະລູກ ຕົ້ມໄຂ່ກິນ ມັນກິນມື້ວານນີ້ມັນແໜ້ນຢູ່ນອກພຸ້ນ ແມ່ໄວ້ຢູ່ນອກພຸ້ນ ໄປເອົາມານີ້ ຂອງແມ່ເດ້ ແມ່ກໍພາຍມາຢູ່ເດ້ ເຈົ້າໄດ້ຊົກ ເຈົ້າເມືອ ໂລດ ຈັງຫວະ ລາວບອກເນາະ ລາວບໍ່ມານຳບໍ່ ຕຳເຂົ້າປຸ້ນ ລາວບໍ່ມາບໍ່ເຮີ້ຍ ໂລດ ເອົາມາແດ່ອີ່ນາ ຂາກ້ອງ ມາພີ່ນ້ອງ ບາດນີ້ໄດ້ເວລາກິນແລ້ວ ຂອງຜັກເສີມເດ້ຊະ ທອງຜັກເສີມເຮົາເດ້ເຮີ້ຍ ໃຜ ລູກໃຫ້ນາງໄປຫາຜັກເສີມ ຢູ່ໃນແຈ ແຈນັ້ນແຫຼະ ເຄີຍໄປຫາເບິ່ງດູ ເອື້ອຍນະບໍ່ກິນຮອດເຂົ້າ ນ້ຳເຢັນແຫຼະ ຖ້າໄດ້ກິນຊ້ຳຫານ້ຳເຢັນແຫຼະ ເຊົ້າເຢັນ ບໍ່ຕ້ອງເຢັນປານໃດນະ ມາເດີພີ່ນ້ອງເອີຍ ມາເດີ ບາດນີ້ໄດ້ເວລາກິນແລ້ວ ເນົ່າເບິດແຫຼະ ມັນຮ້ອນເຮີ້ຍ ຢາກໍຕ້ອງ ກິນກໍກິນ ບໍ່ກິນຫຼາຍ ວານມັນແໜ້ນຕາເບິ່ງເດ້ແມ່ ກະເພາະຂຶ້ນ ເປັນໂລກກະເພາະ ໂລກກະເພາະເຮີ້ຍ ກິນເລັກໆນ້ອຍໆນັ້ນແຫຼະ ຢ່າກິນຫຼາຍ. ຢາກກິນ